ພອນວະໄລວ່າຄິດຮອດເຈົ້າ. ຮະ? ພອນວະໄລ. ເອີຍ ພອນວິໄລ ເພິ່ນເຮັດເບີ ບໍ່ ເອົ້າ ເພິ່ນເຮັດເບີຫວາ? ນ້ອງນີ້ວ່າປະໂລດ. ຄັນເຂົາກັບຄືນດີຫາກັນເດ້ຊະ. ບໍ່ໄດ້ຢ້ານນະ ຂ້ອຍປະ ຂ້ອຍປະເລີຍ ບໍ່ໄດ້ເມືອ. ເຈົ້າມີເຮົາໄປຈອບເພິ່ນບໍ່ນີ້? ບໍ່ ຂ້ອຍບໍ່ໄດ້ໄປ. ແຕ່ເຂົາ ເຖິງຕີ ເຖິງຕີ ໄປຢູ່ນຳ ຢູ່ນຳອີກ ໄປຢູ່ເຮືອນພອນວິໄລຕອນນັ້ນ. ໄປອີກ ອັນນີ້ກັບມາອີກ. ໂອ້ ແລ້ວກໍອົດທົນດ້ວຍຄອບຄົວ. ຂ້ອຍແບບນີ້ລະ ຂ້ອຍຖິ້ມ ເຈົ້າເຮັດໂລດ ເຈົ້າຕີໂລດ. ໂຍ ຖິ້ມເຮືອນ ເຮືອນນີ້ບໍ່ໄດ້ຊິໄດ້. ໂອ້ຍ ຢາກເຮັດ. ເອົ້າ ເຈົ້າແນວນັ້ນເລີຍ. ແນວນັ້ນເລີຍ. ໂອ້ຍ ຈິດໃຈຄືໂຫດແທ້. ຜົວຂ້ອຍຜິດກັບຂ້ອຍນີ້. ໂອ້ ຂ້ອຍບໍ່ເອົາຜົວຈັ່ງ ຂ້ອຍໄລ່ອອກໂລດ. ໄລ່ຜົວເລີຍ. ແມ່ນບໍ່ ເຂົາຊິໄລ່ໜີ ຍັງຊິໄປໄລ່ໜີເຂົາ. ເຮືອນກໍມີແລ້ວ ເຮືອນພອນວິໄລຫັ້ນນະ. ໄປຢູ່ພຸ້ນ. ບໍ່ ໂອ້ຍ ໃຈວ່າສາວລອຍເວົ້າອີມຸມນີ້ເດ້ບັດນີ້ເນາະ. ເອົ້າ ແນວເລີກະຢ່າ ພີ່ນ້ອງເພິ່ນ ອັນນັ້ນ ພີ່ນ້ອງ ແຕ່ວ່າເຮົາມາບອກຂ່າວຊື່ໆເດີ. ຈັ່ງໃດເພິ່ນຊິວ່າ ໂອ້ຍ ມາບ້າງມາຍຸແຍ່ນັ້ນຊີ້ ບໍ່ແມ່ນເດີພີ່ນ້ອງ. ແຕ່ມື້ກ່ອນພຸ້ນແຫຼະ. ເອົາ ມື້ນີ້ມາທີ່ເຮືອນພໍ່ໃຫຍ່ເກິ່ງເດີ ພໍ່ແມ່ພີ່ນ້ອງເດີ ເຮືອນນາງລອຍເນາະ ບຸນມີ ບຸນເພັງເນາະ. ມື້ນີ້ຊິມາຖາມບັນຍາກາດຢູ່ນີ້ນະທຸກຄົນ. ເພິ່ນຈະເຮັດພຸ້ນລະເດ້ອັນນີ້ເນາະ. ຕິໂທ ໄດ້ໄມ້ ຊິຈັກຕໍ່ບໍ່ອັນນີ້ບໍ່? ໂອ້ ຊິຈັກຕໍ່ເນາະ. ກໍເລີຍວ່າເຮົາມາຖາມຂ່າວຖາມຂ່າວກັນຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ເຮົາມາຢ້ຽມມາຢາມກັນ ຢູ່ດີມີແຮງຄືເກົ່າເນາະ ພໍ່ໃຫຍ່ເກິ່ງ. ໂດຍ ໂດຍ ໂດຍ. ບໍ່ໄດ້ນຸ່ງເສື້ອໄດ້ລະ ເຮົານອນ. ຕາມນັ້ນເລີຍແຫຼະເນາະ. ລະຫວ່າງເຮົາມາມື້ນີ້ ເຮົາມາຖາມຂ່າວຖາມຂ່າວກັນ ພໍ່ແມ່ພີ່ນ້ອງ. ບຸນເພັງ ໄປທາງເລີເດ້ ບຸນເພັງນີ້ເດ້ ຢູ່ຢູ່ບໍ່? ຢູ່ຢູ່ບໍ່ນໍ? ບຸນເພັງໄມ່ໄດ້ເປາະໂຮງຮຽນບໍ່? ມື້ນີ້ວັນຈັນ ວັນຄານແລ້ວມື້ນີ້. ບຸນເພັງໄປໂຮງຮຽນບໍ່? ໄປໂຮງຮຽນຢູ່? ລົງມາພີ້ຕິ ຊິຖາມນີ້. ເຕີະປານໃດເດີ. ກິນແດ່ກວ່າຂະໜົມຫະ. ເພິ່ນໄດ້ຂະໜົມຖົງໃຫຍ່ເດ້ເພິ່ນ. ເປາະຢູ່ໂຮງຮຽນນະ. ຮະ? ແຕ່ເພິ່ນເປາະບໍ່? ໄປ ໄປ ດຽວເຮົາໄປຖາມເພິ່ນນຳກັນ ພໍ່ແມ່ພີ່ນ້ອງ. ອັດໄວ້ເດີ. ອັດໄວ້ແນ່ ວ່າກໍໄດ້. ຢ້ຽມ. ຈະໄປຢູ່ໂຮງຮຽນ ໄປມື້ເລີ. ແມ່ນຂີ້ໂຕະໄໝຈັກ? ແມ່ນເພິ່ນຕິດດັງ. ເອົ້າ ວ່າໄດ້ຂະໜົມແຊບແທ້. ຂະໜົມເພິ່ນເລີໄດ້ເອົາມາເຮີນະ. ບ່າວລາວ ບ່າວລາວມາຫາບໍ່? ໂດຍ. ເພິ່ນມາແລ້ວ ຢູ່ຢູ່ບໍ່? ເຫັນເພິ່ນບໍ່? ເຫັນ. ຢູ່. ແຊບບໍ່ຂະໜົມຫະ? ບ່າວກໍມີຄືກັນຂະໜົມ. ປ່ຽນກັນບໍ່ລະ? ເອົາປ່ຽນກັນຕິ. ແບບນີ້ຫະ? ບໍ່ແລ້ວ ຂອງຂ້ອຍມີໄດ້ແບບນີ້ແຫຼະເນາະ. ຕົວນີ້ມັນແຊບ. ຂອງຂ້ອຍມີແຊບແລ້ວຂອງຂ້ອຍ. ນ້ອງແນ່ ນ້ອງກໍເຍອະ. ຫາກະອາບນ້ຳບໍ່ນີ້ຫະ? ຫາກະອາບນ້ຳເນາະ. ຂ້ອຍອາບແລ້ວ. ອາບແລ້ວ. ແອບຫຍັງຄືມອງແທ້? ເຮີ້ຍ ແມ່ສູບເຮີ້ຍລະຫັ້ນເດ. ມັນເປັນຕຸ່ມ. ເປັນຕຸ່ມ ເປັນຕຸ່ມນີ້ແຫຼະ. ເປັນຕຸ່ມຄັນບໍ່? ຫາເພິ່ນມາອາບລະ. ເຮີ້ຍ ແມ່ ເຮີ້ຍ ພໍ່ຫາຢາອາບເຮີ້ຍ. ບຸນມີບຸນເພັງເນາະ. ບ່າວລາວເພິ່ນມາກັບເພິ່ນເລີມື້ນີ້. ມາສອງຄົນ. ບໍ່ເຫັນເພິ່ນຕັ້ງແຕ່ດົນ ພີ່ນ້ອງເອີຍ. ບ່າວລາວກໍໄດ້ ເພິ່ນກໍຄືວ່າເຫັນລຸຍຂຸດລັກໂຮລັກໂຮເພິ່ນຢູ່. ແຕ່ເພິ່ນກະໄດ້ແວະເຂົ້າມາຫາ. ໄປແຕ່ມື້ເລີໂຮງຮຽນນະ. ມື້ນີ້ວັນຈັນ ວັນຄານໄດ້ມື້ນີ້. ວັນຄານບໍ່ໄດ້ໄປ. ບໍ່ໄດ້ໄປ. ອາຈານຊິປິດໂຮງຮຽນລະ. ເອີ ອາຈານຊິໄປເສີບາດນີ້. ຢູ່ເຮືອນນີ້ແຫຼະ. ວ່າອາຈານເດ້? ອາຈານ ເອີ ມັນບໍ່ໄດ້ເຂົ້າ. ບໍ່ໄດ້ເຂົ້າ. ມັນຊິປິດໂຮງຮຽນແລ້ວ. ມັນປິດສົງການກ່ອນ. ມີສົງການເລີຍ ມັນຊິຮູ້. ເປັນເພື່ອໄດ້ແກມບຸນມີ ຊື່. ເປັນຕຸ່ມບໍ່? ເປັນຕຸ່ມ. ເອີ ຂ້ອຍກໍເປັນຕຸ່ມ. ເອີຍ ເປັນຕາຢ້ານເດ້ ຕິດເດ້ ເປັນຕຸ່ມເດີ. ມາ ມັນຄັນ. ມັນຄັນ. ມັນຄັນກິນໝາກມ່ວງຕອນນັ້ນ. ເອີ ແມ່ນກິນໝາກມ່ວງຄັນບໍ່? ນີ້ບຸນມີກິນໝາກມ່ວງໝົດ. ເອົາ ກິນໄດ້ບໍ່ນີ້ກະ? ແມ່ ຂ້ອຍກໍກິນໝາກມ່ວງໝົດ. ເອີ ເພິ່ນເດີ ເອົາເຮີ ພໍ່ໃຫຍ່ເກິ່ງເອົາມາເຮີບໍ່? ໂດຍ. ໄປເອົາ ໄປເອົາອີເສີ. ຂ້ອຍມັນເຈັບທ້ອງ. ເຈັບທ້ອງອີກແລ້ວ. ເຍົາ ເຈັບທ້ອງຕະຫຼອດແທ້ ເພິ່ນຊິໃຫຍ່ຊິສູງຢູ່ບໍ່ບາດນີ້? ຂ້ອຍບໍ່ເຈັບທ້ອງນະ ຂ້ອຍ ເນາະ ເພາະຂ້ອຍຂຶ້ນມາເລີຍ. ຊື້ຢາກິນແລ້ວບາດນີ້. ຮະ? ຮະ? ໂອ້ ຢ່າຍອມເດີ. ເຮົາແປງບໍ່ເປັນເດີລົດຖີບນີ້. ດີ ຕະກອຍອັນເດໂກະທີ່ໃສ່ມາຕຶ. ເຮົາມີແປງ ເຮົາໄມ່ມີເວລາແປງເນາະ. ຮະ? ໄມ່ມີເວລາແປງ. ມີແຕ່ເຈົ້າຍູ້ໄປແປງເອງໂລດລະ ກະແຈກໍມີຢູ່ເຮືອນນະ. ນີ້ ໄປແລ້ວກະເຮັດເອງໂລດລະ. ນີ້ຂອມັນນີ້ແຕກ. ເລີຍໄມ່ໄດ້ຂີ່ເລີຍເນາະ. ບໍ່. ເອີ ເຂົາໄມ່ຢູ່ ເຂົາໄປເວນະ. ເອີ ເພິ່ນໄດ້ແປງລົດຖີບເນາະ ວ່າວ່າງໄມ່ຄ່ອຍມີເວລາດອກພໍ່ແມ່ພີ່ນ້ອງ. ແຕ່ລົດເຈົ້າຂອງກໍຍັງໄມ່ໄດ້ມີເວລາແປງ ເອົາໄປຍູ້ເຮົາຮ້ານເລີຍ. ແພງຢູ່ບໍ່ນ້ອງຫະ? ຮະ? ບໍ່ ບຸນເພັງ ແພງນ້ອງ ຢ່າກັດຮອດຕີນລາວເນາະ. ເອີ ຢ່າເຮັດແນວນັ້ນຕິ ມັນເປີ້ນເດ້. ຈະໄດ້ຕິດພະຍາດອີກ. ອ້າວ ຍັງບໍ່ທັນນຸ່ງເສື້ອນຸ່ງຊົງຊ້ຳເນາະ. ເອີ ມັນຮ້ອນ ມັນຊິນຸ່ງໄດ້ເດ້. ເອີ ອາກາດມັນຮ້ອນ. ເອີ ຂະໜາດຂ້ອຍເຫຼືອ. ຮະ? ເຫຼືອກ່ອນອອກ. ອີຫຍັງກໍ ເຫຼືອ. ໂອ້ຍ ເວົ້າເປັນຕາຢ້ານແທ້ ເຫຼືອອອກວ່າຊັ້ນ. ເອີ ບຸນເພັງເນາະ. ເອີ ແຊບຢູ່ ກິນຂະໜົມຫະ ກິນດີກວ່າ. ມີຖົງດຽວນີ້ບໍ່? ຕອນນັ້ນຫັ້ນເວົ້າລາວ ຢ່າເວົ້າລາວອັນ ບໍ່ນຸ່ງເອົາມາໄວ້. ເອີ ໂທລະສັບບໍ່ສຳພັດ. ບໍ່ແມ່ນຂອງບໍ່ນຸ່ງ. ເປັນຂອງຂ້ອຍ. ເອີ ຂອງສາວລອຍບໍ່? ຂ້ອຍຢາກໄດ້ຢູ່. ເອົ້າ ຢາກໄດ້ໂທລະສັບອີກແລ້ວ. FC ໄປຊື້ໃຫ້. ເອົ້າ ເອີ FC ຊື້ໃຫ້ອີກແຫຼະ. ເພິ່ນຊິຊື້ແລ້ວເພິ່ນກໍຊິມີເງິນໃຊ່ບໍ່? ເພິ່ນກໍແຮ່ງຫາເຮັດເບ້ຄືກັນເນາະ. ຮະ? ເພິ່ນກໍພາເດ້ ເຂົ້າຕົ້ມຂະໜົມນີ້ ເພິ່ນພາຫຼາຍຢູ່ບໍ່? ຮະ ຫຼາຍຢ່າງ ເພິ່ນກໍເພື່ອຊິໄດ້ເງິນເນາະ. ແມ່ນເພິ່ນເອົາເງິນເທົ່າ ພໍເນາະ. ມີສົ່ງມາກະຢາກຂະໜົມເນາະ. ເຮີເພິ່ນສົ່ງພຸ້ນແຫຼະຊັ້ນຫວາ. ສົ່ງດີຫຼາຍ. ເຮີເພິ່ນສົ່ງແຕ່ກຳລັງໃຈຕິ ສາວລອຍສູ້ໆ ວ່າຊີ້ເນາະ. ເອີ ເພິ່ນກໍເພື່ອຊິໄດ້ເງິນ 400-500 ກໍ ໂອ້ ຍາກຢູ່ເດີ. ຜູ້ເຖົ້າກໍແມ່ນກິນເງິນເຖົ້າພຸ້ນແມ່ນຈັງ ກິນເງິນເຖົ້າກໍຮອດບໍ່ 3000 ເດືອນໜຶ່ງ. ເອື້ອຍຂ້ອຍຊື້ໂທລະສັບຄືໄດ້ແທ້ ຜ່ອນບໍ່ໄດ້. ແມ່ນບໍ່ ລາວຂາຍກະບອງ? ແມ່ນແລ້ວ ແມ່ນ ໂທລະສັບ 400,000 600,000 ກໍໄດ້. ເອີ ລາວຂາຍກະບອງເດີ ເອີຍເຈົ້າເດີ. ຂາຍ ລາວຂາຍກະບອງໄດ໋ ເຈົ້າກໍໄປຫາກະບອງຂາຍ. ນີ້ພໍ່ໃຫຍ່ເກິ່ງເຮັດເດີນີ້. ເອົ້າ ພໍ່ໃຫຍ່ເກິ່ງເຮັດກະບອງເດ້ຫະ. ຂ້ອຍ ເອີ ຂ້ອຍເປັນ ຂ້ອຍກົດ ເປັນບໍ່? ເອີ ໃຫ້ແມ່ຊື້ໃຫ້ເລີຍ. ມີເງິນນີ້ ເອີ ຄືແດ່ ສາວລອຍມີເງິນວ່າ ສາວລອຍແຮ່ງມີເງິນແນ່ນອນເພັງເນາະ. ທຳເພັງນີ້ກໍໄດ້. ມີບໍ່ເພັງ? ມີຮັດຊົງຊິນຸ່ງ. ນີ້ ມີຮັດຊົງຊິນຸ່ງບາດນີ້. ຂ້ອຍບໍ່ມີຮັດຊົງ ແຕ່ ມີແຕ່ຊົງແບບນີ້ແຫຼະ. ກໍນຸ່ງແບບນີ້ແຫຼະ ມັນຈັ່ງເຢັນເນາະ. ພໍ່ໃຫຍ່ເກິ່ງເຫັນວ່າແກ້ເຊີໃສ່ໂລດເນາະ. ເຫັນນຸ່ງເຊີນຸ່ງເຊີ. ຂ້ອຍໃສ່ຊົງອັນນີ້ແນ່ ໃສ່ຊົງແປງແນ່. ແມ່ນແຫຼະ. ບຸນຢູ່ເມືອງຊົນນະ. ບຸນເມືອງຊົນເດ້ນີ້ ມີໄດ້ໄປບໍ່? ບໍ່. ແຕ່ວ່າພາບຸນເພັງໄປຫຼິ້ນບຸນບັ້ງໄຟເດ້ ມີໄປບໍ່? ບຸນບັ້ງໄຟນະ. ຄືແມ່ມິວເວົ້າ ບຸນນີ້ຕິດເດີ ຕິດດອກບໍ່? ຕິດດອກເດີ ເອີ ແນວມັນເນາະ. ຮະ? ບໍ່ມີເງິນຊິໃຫ້. ເອີຍ ຈະເວົ້າຄືນະ ມີເງິນຊິໃຫ້ນະ. ເຂົາຊິຕິດເທົ່າໃດ ເຮົາກໍສ່ຳໂມບຸນນັ້ນແຫຼະ ອັນນັ້ນກໍໄດ້. ເອົ້າ 500 1,000 ກໍໃສ່ເພິ່ນໂມກໍ 1,000 ໄປອີກ ງານຢູ່ຕະຫຼາດ ເພິ່ນຢາກໄປເລາະອີກ ຢາກໄປອີກ ໄປເລາະກໍ 500 1,000 ກໍຄືເກົ່າ ແມ່ນວ່າຊິຕິດພິລຶກພິໂລ. ໂອ້ ມັນບໍ່ຫຼາຍ ເຮັດບໍ່ໄດ້ ເນາະ ບຸນເພັງ 1,000 ກີບໜຶ່ງກໍເຮັດບຸນນຳເພິ່ນ. ເທື່ອໜ້າກໍຈັກວ່າໂລຍເນາະ ຈັກໜ້ອຍເພິ່ນຊິເວົ້າຄືນນີ້ວ່າບາງໂລຍແລ້ວບໍ່ເຮັດບຸນ. ກໍເຮັດໄປນຳໝູ່ແຫຼະ. ມີໄດ້ໄປໃນເມືອງບໍ່ດຽວນີ້ຮະ? ຂ້ອຍເວົ້າມື້ອື່ນກ່ອນ ຄັນຊິໄປ. ແມ່ມິວເວົ້າ ຂ້ອຍຕິດດອກໄດ້ ເຈົ້າມີເງິນຊິໃຫ້ບໍ່? ກໍມີຢູ່ແຕ່ວ່າ 1,000 ກີບ 2,000 ກີບ. ໂອ້ຍ ມີ ແນວເຈົ້າຊິໄປຊື້ເດ້ ເຈົ້າຊິເອົາເງິນມາໃສແຫຼະ ນ້ອງເພັງ. ວິດບຸນກ່ອນ ຈັ່ງຄ່ອຍຊິໄປ. ເອີ ແມ່ນແລ້ວ ມັນຍັງບໍ່ໄດ້ເສຍເງິນຫຼາຍ ນ້ອງເພັງເນາະ. ວິດບຸນກໍຍັງໄປເນາະ. ເອີ ໂອ້ ຂ້ອຍຢາກໄດ້ໂທລະສັບ. ເອົ້າ ເພິ່ນຝາກເງິນມາກໍຊື້ເອົາໂລດແຫຼະ ຫຼາຍເບິ່ງ ໂອ້ຍ 2,000 ກໍໄດ້ແລ້ວ 2,000 ກໍ ມັນບໍ່ໄດ້. ເອົ້າ ເອີຍພອນວິໄລຊື້ມີແຕ່ 400,000 ບໍ່? ໂອ້ ເຈົ້າກໍຊື້ເອົາໜ້ອຍ 400,000 ຄືກັນ 2,000. ຮະ? ພອນວິໄລວ່າເຈົ້າ. ຮະ? ພອນວິໄລ. ເອີຍ ພອນວິໄລ ເພິ່ນເຮັດເບີ ວ້າວ ເອົ້າ ເພິ່ນເຮັດເບີວ່າ ມັນແພງ ຫາບໍ່ໄດ້ແພງ ຫາມີເງິນຫຼາຍ ໂທລະສັບນັ້ນ. ມັນຊິໄປແພງສ່ຳນະ 400,000 ນີ້ມີແພງນະ 400,000. ເອີ ເຈົ້າຮູ້ຂ່າວແລ້ວບໍ່ ສາວແດງຮະ ນ້ອງເຈົ້າຮະ? ເອີຍ ເຈົ້າຮະ ເຂົາຊິຕີກັນກັບບ່າວແຕງຫັ້ນເດ້. ຊິຕີບໍ່? ບ່າວລາວໄມ່ໄດ້ເວົ້າສູ່ຟັງບໍ່? ບໍ່. ເອີ ເປັນຫຍັງ? ເອົ້າ ເຂົາຊິຕີກັນເດ້. ຈັກແລ້ວ ອັນນີ້ກໍຍັງບໍ່ທັນໄດ້ເຮົາໄປ ກໍເລີຍເຮົາມາພີ້ກ່ອນ. ເອີ ບໍ່ ເພິ່ນໄປທາງພຸ້ນ. ເອີ ເພິ່ນກໍເຮົາໄປພຸ້ນເດ້. ມັນເປັນຫຍັງ? ຈັກແລ້ວ ເຂົາຜິດກັນແຕ່ວ່າ ເຫັນແຕ່ບ່າວນົງເວົ້າສູ່ຟັງ ຜິດກັນວ່າຊັ້ນ. ບໍ່ ຈັກແລ້ວ ລະວັງເດີ. ຢ່າໃຫ້ມັນເລີຍດຸໆ ບໍ່ ລາວກໍໄປກັບ ບາງເທື່ອລາວກໍໄປກັບເຮົາ ແລ້ວເຮົາກໍໄປຜູ້ດຽວ ບາງສອງສາມມື້ຫຼັງນີ້ ກໍໄປມອບເຄື່ອງມອບອັນນັ້ນນັ້ນແຫຼະ. ແຕ່ວ່າມີຮູ້ຈັກວ່າເຂົາຜິດກັນເລື່ອງກ່ອນ ເລື່ອງອັນນັ້ນຫັ້ນນະ. ຜິດແບບໃດ? ເລີກກັນເລື່ອງກ່ອນ. ເອົ້າ ເຂົາກໍຊິຜິດກັນກ່ອນພໍ່ແມ່ເຂົາຕິ ບໍ່ແມ່ນຜິດເລື່ອງບ່າວນົງໃດອັນນີ້ຮະ. ເອີ ມັນຄົນລະຜິດເລື່ອງກັນໃດ. ເອີ ຈັ່ງໃດວ່າຊິເຮົາເຈີຜິດ ເອີ ບ່າວນົງເຮົາໄປແລ້ວຜິດກັນ ບໍ່ແມ່ນໃດ. ເພາະວ່າຢ້ານເຂົາຜິດກັນເລື່ອງຄອບຄົວຂອງເຂົາຫັ້ນນະ. ເອີ ຢ້ານວ່າເຈົ້າຮູ້ຈັກຂ່າວ ຍັງບໍ່ຮູ້ຈັກ? ບໍ່ຮູ້ຈັກ. ເອີ ສາວເອື້ອຍ ເອື້ອຍແດງບໍ່? ຈະມີໄປຢາມເດີ. ດຽວນີ້ລາວກໍ ຫ້ວຍ ຢູ່ເຮືອນເອື້ອຍພອນວິໄລຢູ່ພີ້ໃດ. ດຽວນີ້ນະ. ລາວມາຢູ່ພີ້ໃດ. ບໍ່ໄດ້ຢູ່ບໍ່ ຢູ່ເຮືອນເຈົ້າເຮັດນາ? ບໍ່ ລາວເຮັດນາ. ບໍ່ ລາວມາຢູ່ເຮືອນເອື້ອຍພອນວິໄລແຫຼະ. ອະໄລ ຄືແບບນັ້ນ. ຈັກແລ້ວເດີ. ຂ້ອຍຢ້ານຄືກັນ. ເອີ ລະວັງເຈົ້າກໍໄດ້. ບໍ່ ຂ້ອຍບໍ່ເປັນຫຍັງດອກ. ເນາະ ກໍຄື ອັນນີ້ມາເວົ້າສູ່ເພິ່ນຟັງ ພໍ່ແມ່ພີ່ນ້ອງ. 13 ມື້ແລ້ວບໍ່ ໄປຢູ່ເຮືອນພອນວິໄລຫັ້ນ? ຫຶ? 13 ມື້ແລ້ວບໍ່? 13 ມື້ ວ່າຊິຮອດ ຫາກໍມື້ວານນີ້. ຫາກມື້ວານນີ້. ເອີ ວານນີ້ ແລ້ວກໍມື້ນີ້ເຂົາໄປຢູ່. ເອີຍ ຫາກມື້ວານນີ້. ເອີ ບໍ່ໄດ້ຢູ່ບໍ່ນຳຜົວບໍ່? ເອົາ ເຂົາຜິດກັນກໍຊິຢູ່ຊະບໍ່? ເຂົາກໍບໍ່ໄດ້ຢູ່ແນ່ເນາະ. ໂອ້ຍ ປະຫັ້ນອີກອັນນັ້ນ. ຫຶ? ກະເຕງຫັ້ນປະໂລດ. ເປັນແລ້ວຄືວ່ານັ້ນ. ໂອ້ຍ ມັນກິນຫຍັງມາ? ກິນຊະບໍ່? ຊິດີບໍ່? ແຕ່ເກົ່າລາວກໍກິນນະ. ຕັ້ງມັນໄລ່ຖິ້ມເມຍຫັ້ນ. ໄລ່ຖິ້ມມັນນະ. ເອີ ນີ້ເຈົ້າກໍຮູ້ຈັກມາແຕ່ດົນແລ້ວ. ຂ້ອຍຮູ້ ພອນວິໄລເວົ້າໃສ່ຂ້ອຍ. ເອີ ຜິດກັນ ຜິດກັນແລ້ວບໍ່ມີເງິນໃຫ້ເມຍ. ແບບນັ້ນຄົນເຮົາ. ເອີ ໄມ່ມີເງິນ ຂອງກິນແລ້ວ ເມຍບໍ່ໃຫ້ແລ້ວໃຫ້. ເອົາເມຍຊິຫາມາໃສລະ? ບໍ່. ເອີ ເມຍກໍຍາກລູກແດ່. ເອີ ຊິໄປທາງໃດ? ເອີ ມັນກໍຍາກເດ້. ພໍ່ແມ່ກໍບໍ່ມີ. ຊິເຮັດແນວໃດ? ບໍ່ແພງເມຍຊະ. ຄືຂ້ອຍນີ້ແຫຼະ. ເອີ ເຈົ້າຜູ້ເປັນນ້ອງນີ້ວ່າປະໂລດ. ຄັນເຂົາກັບຄືນດີຫາກັນເດ້ຊະ. ບໍ່ໄດ້ຢ້ານນະ ຂ້ອຍປະນະ ຂ້ອຍປະເລີຍ ບໍ່ໄດ້ມື້. ເຈົ້າມີເຮົາໄປຈອບເພິ່ນບໍ່ນີ້? ບໍ່ ຂ້ອຍບໍ່ໄດ້ໄປ. ເຈົ້າກໍເຮົາໄປຈອບແລ້ວມື້ອື່ນກະ. ລົດບໍ່ມີລາກ. ເອົາ ພໍ່ໃຫຍ່ເກິ່ງເດ້ພາໄປ. ໂອ້ຍ ລົດຈັກກໍບໍ່ມີ. ຢືມລົດພີ່ນ້ອງແລ້ວພາໄປ. ເອົາ ເຂົາໄປອັນນັ້ນໝົດເດ້ ບ່າວອັນສະໂລກະ ຫຍັງ ອັນນັ້ນຢູ່ຫັ້ນ. ຢູ່ຫັ້ນ. ເອີ ເອື້ອຍພອນວິໄລກໍຢູ່ຫັ້ນ. ອ້າຍຂ້ອຍບໍ່ໄດ້ຮ້າຍບໍ່? ບໍ່ໄດ້ຮ້າຍແລ້ວ ລາວກໍບອກອັນນັ້ນລະວ່າແນວເລີດີ ແນວເລີໂຊ ຮູ້ຈັກເອົາອັນນັ້ນໃຫຍ່ເລີຍ. ໃຫຍ່ເລີຍ. ອັນນີ້ ຖຽງລາວຊິເຮັດແນວໃດຜົວຂອງຂ້ອຍ? ໂອ້ໂຈ້ ຜົວຂ້ອຍນີ້ຕ້ອງຄ່ອຍເວົ້າ ຄ່ອຍປະໂລດ. ອໍ ມັນກໍຕ່າງກັນແຫຼະເນາະ ມີລູກມີເຕົ້ານຳກັນ ມັນກໍຕ້ອງແພງກັນນັ້ນແຫຼະ. ໂອ້ຍ ວ່າບໍ່ແພງກໍຢ່າ ຢ້ານອີກ ຂ້ອຍເອົາໃຈເອງ ຂ້ອຍບໍ່ໄດ້ເອົາໃຈຜົວເດີ. ອ້າວ ລາວແລ້ວ ລາວຜິດກັນຫຼາຍເທື່ອບໍ່ ສາເຈົ້າຮູ້ຈັກ? ຫຼາຍເທື່ອເລີຍ ສາມເທື່ອ. ເຮັດແລ້ວລາວຍັງຢູ່ນຳກັນໄດ້ຊະ? ໂອ້ ຕອນນັ້ນຫັ້ນ ອາເຕັງຕີ ເທິງຕີ ເທິງຕີ ແຕ່ຢູ່ນຳ ຢູ່ນຳອີກ ໄປຢູ່ເຮືອນພອນວິໄລຕອນນັ້ນ. ໄປອີກ ອັນນີ້ກັບມາອີກ. ໂອ້ ແລ້ວກໍອົດທົນດ້ວຍຄອບຄົວ. ຂ້ອຍແບບນີ້ລະ ຂ້ອຍຖິ້ມ ເຈົ້າເຮັດໂລດ ເຈົ້າຕີໂລດ. ໂຢ ຖິ້ມເຮືອນ ເຮືອນນີ້ບໍ່ໄດ້ຊິລະ ໂອ້ຍ ຢາກເຮັດ. ເອົ້າ ເຈົ້າແນວນັ້ນເລີຍ? ແນວນັ້ນເລີຍ. ໂອ້ຍ ຈິດໃຈຄືໂຫດແທ້. ເອີ ຜົວຂ້ອຍຜິດກັບຂ້ອຍນີ້. ໂອ້ ຂ້ອຍບໍ່ເອົາຜົວຈັ່ງ ຂ້ອຍໄລ່ອອກໂລດ. ໄລ່ຜົວເລີຍ. ແມ່ນບໍ່ ເຂົາຊິໄລ່ໜີ ຍັງຊິໄປໄລ່ໜີເຂົາ. ເອີ ເຮືອນກໍມີແລ້ວ ເຮືອນພອນວິໄລຫັ້ນນະ ໄປຢູ່ພຸ້ນ. ໂອ້ຍ ໃຈວ່າສາວລອຍເວົ້າອີກມຸມນີ້ເດ້ບັດນີ້ເນາະ. ເອົ້າ ແນວເລີກໍຢ້ານພີ່ນ້ອງເພິ່ນ ອັນນັ້ນເພິ່ນພີ່ນ້ອງ ແຕ່ວ່າເຮົາມາບອກຂ່າວຊື່ໆເດີ. ຈັ່ງໃດເພິ່ນຊິວ່າ ໂອ້ຍ ມາບ້າງມາຍຸແຍ່ນັ້ນຊີ້ ບໍ່ແມ່ນເດີພີ່ນ້ອງ. ແຕ່ມື້ກ່ອນພຸ້ນແຫຼະ. ແຕ່ງຫັ້ນຜິດແລ້ວສາມເທື່ອ ສີ່ມື້ນີ້. ສີ່ເທື່ອນີ້. ຕອນນັ້ນຫັ້ນເມືອເຮືອນຫຼັງອີກ. ເມຍຫັ້ນເດ້. ເອີ ເມຍ ເມືອເຮືອນຫຼັງແລ້ວກໍກັບໄປອີກ. ໄປເອົາອີກ. ເອົາແລ້ວສາມເທື່ອໄປເອົາ. ກັບໄປຫາກັນອີກ. ກັບໄປອີກ. ເມຍກໍເມືອອີກ. ຂ້ອຍນີ້ຂ້ອຍບໍ່ເມືອ ມີເຈົ້າຕີຂ້ອຍ ບໍ່ເມືອເລີຍ ຄັກເລີຍ. ໂອ້ ເວົ້າຄັກໆອີກ. ອັນນີ້ແມ່ນເຂົາຈີກໃບອັນນັ້ນກັນບໍ່? ຈີກໄດ້ຈີກນະ ບໍ່ໄດ້ເສຍດາຍ. ເກືອບແມ່ນເຂົາພັນໂຮກັນວ່າຊັ້ນ ຢູ່ໃນເຫີນນະເດ້. ຈີກແລ້ວບໍ່? ໂອ້ຍ ຈີກແລ້ວໄປໂລດເຈົ້າ. ເຈົ້າໄປເລີຍ. ໄດ້ຍິນວ່າຈີກໃບເພິ່ນເລີຍວ່າ ຈີກໂລດ. ຫຼືວ່າບໍ່ແມ່ນບໍ່? ອັນນີ້ກໍເບິ່ງບໍ່ຄັກ ພີ່ນ້ອງ ຟັງບໍ່ຄັກເນາະ. ຈີກໂລດ ເຂົາບໍ່ໄດ້ເສຍດາຍໃດ ຊຳພູອັນໃດ. ເອີ ກໍລໍເບິ່ງ ລໍເບິ່ງຄວາມເປັນຈິງອີກເທື່ອໜຶ່ງເນາະ. ບໍ່ລາວ ບໍ່ລາວບໍ່ໄດ້. ມື້ອື່ນເຈົ້າກໍເຮົາໄປແຫຼະ. ສົມມຸດວ່າເຈົ້າເຮົາໄປປະມານ 8 9 ໂມງ ເຮົາກໍຊິເຮົາໄປກັບບ່າວນົງຄືກັນ. ເຈົ້າກໍມາອີກບໍ່? ກໍມີມາແລ້ວກໍໄປເຫັນກັນຢູ່ພຸ້ນແຫຼະ. ສົມມຸດວ່າເຈົ້າເຮົາໄປ 8 9 ໂມງ ແລ້ວກໍຊຸມເຮົາກໍຊິເຮົາໄປຄືກັນ. 8 9 ໂມງແລ້ວ ຄັນນັ້ນກໍພໍ້ກັນຢູ່ພຸ້ນ ຄັນເຈົ້າມີຄາເວນະ. ອັນນີ້ສາມເທື່ອ ສີ່ເທື່ອເລີຍ. ເຈົ້າມີຄິດຈະໄປຢາມລາວບໍ່? ຂ້ອຍຄິດຢູ່ ຂ້ອຍຢາກໄປ. ຄືມີສອນພໍ່ໃຫຍ່ເກິ່ງເລີຍ. ໂອ້ຍ ພວກເຂົາກໍຍາກ ມື້ອື່ນກໍຫັ້ນ ໄປຫາມົດແດງນີ້ແລ້ວ. ມີຫຍັງໃຫ້ມົດແດງອີກ? ເອີ ຂ້ອຍບໍ່ໄດ້ໄປ ຂ້ອຍຍາກລູກແດ່ ຍາກເຮືອນແດ່. ໃຜຊິຢູ່ນຳເຮືອນ? ລັອກໄວ້ ໄປຢາມກັນຕິພີ່ນ້ອງ ໄປໃຫ້ກຳລັງໃຈກັນ. ເຫັນຂ້ອຍນະ ເຫັນເຈັກໃບນ້ຳຕານເລີຍ ໂອ້ຍ ດີໃຈເລີຍ. ດີເລີຍ. ຕາມພາສາຄອບຄົວເນາະ. ມັນບໍ່ມັກແລ້ວແບບນັ້ນ. ເຕັງບໍ່ມັກເລີຍ. ຂ້ອຍຮູ້ ມັນບໍ່ມັກແລ້ວແບບນັ້ນ. ບໍ່ໄດ້ຄິດຮອດລູກ ບໍ່ໄດ້ຄິດຮອດແມ່. ໄປຕາມພາສາ. ອັນນີ້ມັນ ຄົນກິນມັນຊິຢູ່ບໍ່? ອັນນີ້ແມ່ນຈາກປາກສາວລອຍ ເວົ້າສູ່ຟັງໄວ້ພີ່ນ້ອງ. ເອີ ກໍຄືຊິແມ່ນຕາມຄວາມທີ່ເຈົ້າວ່າຫັ້ນແຫຼະ. ເອີ ຂ້ອຍບໍ່ຮູ້ຄືກັນນະ. ເອີ ຂ້ອຍກໍໄດ້ເວົ້າ ລາວເວົ້າສູ່ຟັງ. ເອີ ເອີ ບໍ່ແມ່ນໄປຍົວະອີ່ຫຍັງນັ້ນ. ສາມເທື່ອສີ່ເທື່ອແລ້ວ ເອື້ອຍຂ້ອຍຜິດກັນ. ຜິດກັນກໍເຕັງ. ບອກອັນນີ້ຊະ ມັນຢາກຖິ້ມແລ້ວນະ. ມັນຢາກປະ. ມັນບໍ່ໄດ້ເສຍດາຍໄດ້ສ່ຳລູກ. ຕອນນັ້ນຫັດຂາຍຫັດຊີ້ນ. ໂອ້ ຂາຍຫັດກິນໄອ້ໝອນ. ໂອ້ ພອນວະໄລເວົ້າ ຊີ້ນໝອນມີຫັ້ນນະ. ຂາຍ ບໍ່ມີເລີຍກໍຂາຍ ຍັງມີເງິນມີແລ້ວ ບໍ່ຂາຍ. ໂອ້ ແບບນັ້ນກໍມີເນາະ. ມີແບບບໍ່ລາວເອົາມາເຄື່ອງ. ເອົາ ສະແດງຜູ້ຫຼັກຜູ້ໃຫຍ່ເອົາໄປເຮີນີ້ຂາຍໝົດນີ້. ມາກະຊີ້ນນີ້ຂາຍໝົດ. ພອນວະໄລເວົ້າໃຫ້ຂໍໄດ້ຮູ້ເດີ. ເພື່ອທີ່ວ່າ ເອີຍ ເຮົາໃຫ້ ເພິ່ນເວົ້າສູ່ຟັງເນາະ. ໂດຍ. ເອີ ອັນນີ້ເຮົາກໍ ໄດ້ຍິນຈາກເຈົ້ານີ້ແຫຼະວ່າສຸພາບ. ແມ່ນວນກໍເວົ້າ. ແມ່ນວນ ແມ່ນວນຄືຜູ້ໃດ? ເອື້ອຍຂ້ອຍຢູ່ບ້ານໜອງເບັດນັ້ນເດ້. ເວົ້າໄດ້. ອັນນັ້ນນະເຕັງຫັ້ນຂາຍຮັດຊີ້ນ ຂາຍຮັດໝໍ້. ໄປຊ່ວຍເອົາກູ ເຂົາເວົ້າ. ໂອ້ຍ ຄັນຜູ້ຫຼັກຜູ້ໃຫຍ່ເຫັນຮູ້ຈັກໄປຊ່ວຍ ແບບເອົາໄປຂາຍແບບນີ້ ມັນກໍມີເຍອະໂອເຄແລ້ວຈ້ະ. ແບບນັ້ນໄດ໋. ມີແຕ່ອີ່ຕົນສາວແດງເນາະ. ເລື່ອງມັນເກີດຂຶ້ນແລ້ວກໍຍອມຮັບ. ຂ້ອຍບໍ່ໄດ້ເວົ້າ ຫາກເວົ້າໃຈ. ເຂົາກໍຊິຮູ້ຈັກຫັ້ນແຫຼະເນາະ ເຂົາຍັງເວົ້າເນາະ. ຊິຈັກລະວ່າ ຕັ້ງອາເຕະ ບໍ່ ເອື້ອຍຂ້ອຍຫັ້ນໄຫ້. ເຕງຕີ ໄຫ້. ສາວແດງອະ? ສາວແດງ. ໄຫ້. ອັນນີ້ກໍຄືຊິໄຫ້ຄືກັນຕິບໍ່? ໄດ້ຍິນບ່າວນົງວ່າຂໍຊ້ຳໆບໍ່? ບີບຂໍກັນບໍ່ ຫຼືວ່າຈັ່ງໃດ? ສາມເທື່ອໄຫ້ ສີ່ເທື່ອ. ແລ້ວແຕ່ຊິເປັນເນາະ ຊີວິດ. ຄັນມີຮັກຊີວິດກະຊິໄດ້ເປັນແບບນ້ອງແຫຼມຫັ້ນແຫຼະ ສາວແຫຼມຫັ້ນແຫຼະ. ຊ່ອງຂ້ອຍເວົ້າເລີຍ. ຊ່ອງເອື້ອຍຂ້ອຍຢູ່ບ້ານໜອງເບັດປະ ປະໂລດ ໃຫ້ມັນບໍ່ມັກແລ້ວປະໂລດ. ເຈົ້າຢາກໄດ້ຜົວຫັ້ນໄປຫາຢູ່ບ້ານໜອງເບັດກໍໄດ້. ປະເປັນແມ່ຮ້າງເອົາ. ເປັນແມ່ຮ້າງກໍເປັນນະ. ເພິ່ນລະຊິລ້ຽງລູກຊ່ອຍ. ລ້ຽງຜູ້ດຽວກໍຢ່າ ລູກກໍໃຫຍ່ແລ້ວເຮີ້ຍ. ໃຫຍ່ສ່ຳເລີຍ ສ່ຳນັ້ນນະ ກໍໄດ້ບໍ່ 6 ເດືອນ? ບໍ່ແລ້ວ ລູກລາວ ລູກນ້ອຍຫັ້ນ. ຜູ້ນ້ອຍຫັ້ນ. ໂອ້ ບໍ່ຍາກ ສ່ຳນັ້ນຂ້ອຍລ້ຽງເອງກໍໄດ້. ໂອ້ ແນວນັ້ນອີກ. ໂອ້ຍ ໂຢ ຂ້ອຍຄິດແບບນັ້ນ ຂະໜາດລູກຂ້ອຍນີ້ ຂ້ອຍບໍ່ຍາກລ້ຽງເອງ. ມັນບໍ່ເປັນຫຍັງ. ມີເງິນເລີຍ. ຄັນມີເງິນ ໂອ້ຍ ຊິໄປຫາເງິນມາເຊີເນາະ. ໃນແບບວ່າຄວາມຄິດຂອງພີ່ຂອງນ້ອງມັນກໍຊິຕ່າງກັນນັ້ນແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າ ໃນສາມເທື່ອສີ່ເທື່ອຫາຍກັນ ໂອ້ຍ ຄັນຊິຢູ່ໄດ້ ຂະໜາດຂ້ອຍນີ້ຢູ່ບໍ່ໄດ້ແລ້ວ. ເປັນເລີຍຄວາມຮູ້ສຶກຂອງເຈົ້າຜູ້ເປັນນ້ອງເດ້ຊະ? ຂ້ອຍຢູ່ບໍ່ໄດ້ເລີຍ. ຄັນເປັນແນວນັ້ນຢູ່ບໍ່ໄດ້ເລີຍແມ່ນບໍ່? ບໍ່ໄດ້ແລ້ວ ຜິດກັນເລີຍກັບມຶງ. ໃຜຊິຢູ່ໄດ້ ໃຜຊິຢູ່ນຳກັນໄດ້. ແຮ່ງຢູ່ມ່ວນໄຄແນ່ ມີຕີກັນ ຫາຍກັນອີກ ໂອ້ຍ ຂ້ອຍນີ້ບໍ່ໄດ້ແລ້ວ. ກໍຊິເປັນແບບນ້ອງແຫຼມເລີຍແຫຼະ ຖືກຫັນສົບເລີຍເດ້ຫະ. ເຫັນບໍ່ຂ່າວຢູ່ໄທຫະ ຜູ້ບ່າວກັບຜູ້ສາວ ກໍສ່ຳຜົວເມຍແລ້ວໄປຢູ່ນຳກັນ. ແມ່ນ. ຖືກຫັນສົບ ສ່ຳກົບສ່ຳຂຽດ ຕັດແຂນ ຕັດແຂ້ງ ຕັດຂາ ຕັດກະຕົນກະໂຕ. ໂອ້ຍ ຂ້ອຍຢ້ານນະແບບ ຍັດເສື້ອຖົງຢາງເອົາໄປຖິ້ມ ຖິ້ມບ່ອນນີ້ ແລ້ວກໍໄປຖິ້ມບ່ອນຫັ້ນ ແລ້ວກໍໄປຖິ້ມບ່ອນນັ້ນ. ໂອ້ຍ ຂ້ອຍຢ້ານນະແບບນັ້ນນະ. ຂ້າຫັນສົບ ເຫັນບໍ່ ສະຫຍອງຂວັນເລີຍ ທັງລາວທັງໄທ. ໂອ້ຍ ເອົາຄົນໄທແບບນັ້ນແຫຼະ. ບໍ່ ຄົນລາວນີ້ໄດ໋ ແມ່ນຄົນໄທໄດ໋ ຄົນລາວແຕ່ວ່າໄປເຮັດງານຢູ່ໄທ. ເຮັດງານຢູ່ໄທ ຜິດໃຈກັນແລ້ວກໍຂ້າກັນ. ບໍ່ ແບບນັ້ນແຫຼະ ນຸດເວົ້າ ມີຜູ້ບ່າວ. ມີຜູ້ບ່າວເລີຍ. ຈັກແລ້ວມູນຄວາມຈິງຈັກມັນຊິເປັນແນວໃດແຫຼະ. ແມ່ນ. ແຕ່ວ່າໝໍນັ້ນກໍໂຫດຫ້ຽມແລ້ວ ຂ້າຈົນວ່າຕັດແຂ້ງຕັດຂາ ເຈົ້າຄິດເບິ່ງ ເອົາ ມັນເຮັດອັນນັ້ນມັນຍັງເຮັດໄດ້. ໄປເຮັດງານຢູ່ໄທພຸ້ນ. ອະໄລ ສາວແດງ. ໄປເຮັດງານຢູ່ກຸງເທບ. ເຂົາຈັ່ງໄດ້ພໍ້ກັນບໍ່ ຫຼືວ່າເຂົາພໍ້ກັນຢູ່ເສີຊຸມນີ້? ໃຜ? ເອີຍ ເຈົ້ານີ້ ສາວແດງນະ. ເອີຍ ຂ້ອຍນີ້. ເຂົາພໍ້ກັນຢູ່ບ້ານນີ້ບໍ່? ຢູ່ບ້ານນີ້ແຫຼະ. ປະມານນີ້ເດີທຸກຄົນເດີ. ຢູ່ບ້ານນີ້ແຫຼະ. ຢ້ານວ່າໄປພໍ້ກັນຢູ່ໄທ. ແຕ່ເປັນຜູ້ບ່າວກິນອັນນັ້ນຫັ້ນ. ມັນຕິດມາເລີຍເນາະ. ມັນຕິດມາເລີຍ ຄືຄົນຫັ້ນຢູ່ບໍ່ໄດ້ແລ້ວ. ຄືຄົນຕິດອັນນັ້ນແລ້ວ. ເຮົາມາຖ່າຍຄລິບໄດ້ຢູ່ບໍ່ນີ້ ມື້ອື່ນນີ້? ໄດ້. ຄັນເປັນໄປຊັ້ນເນາະ. ຕອນນັ້ນໄຫ້ເດີ ຂ້ອຍມາ. ຂ້ອຍໄປຈອບເບິ່ງ. ຂ້ອຍເວົ້າຖິ້ມໂລດ ໂອ້ ຂ້ອຍໃຫ້ມັນຖິ້ມ. ເພິ່ນເປັນແລ້ວເພິ່ນຄືໄຫ້ແທ້ ມີຢູ່ບໍ່ຫະ? ມັນຢາກດິດ. ເອົາ ແຕ່ນີ້ແຫຼະທຸກຄົນເອີຍ ມາຢ້ຽມຢາມຖາມຂ່າວກັນ. ໂອ້ ໃນຄວາມຄິດຂອງສາວລອຍກໍແບບໜຶ່ງອີກເນາະ ແຕກຕ່າງຈາກຄົນອື່ນໄປອີກ ແມ່ນພີ່ນ້ອງ. ຮັກແມ່ນວນວ່າຂໍໄດ້ຢູ່ນະ. ເພິ່ນວ່າໃຫ້ໄປແປງຄໍລົດວ່າຊັ້ນ. ຄືຊິໄມ່ມີເວລາແປງໃຫ້ແຫຼະ ແມ່ພີ່ນ້ອງເອີຍເນາະ. ໄປແປງນີ້ເຈົ້າເປັນ. ໂອ້ ເຮົາໄມ່ໄດ້ເປັນຊ່າງເດີ ມີແຕ່ກະແຈຊື່ໆແຫຼະ. ໂອ້ ຂ້ອຍເອົາແພງເດ້ໄປແປງນີ້. ໂອ້ຍ ເສຍດາຍ ຄັນລະແສນສອງແສນເດ້ຂ້ອຍເອົາ. ເສຍເວລາຂ້ອຍໄປມື້ໜຶ່ງເດ້ຈ້າ ຂ້ອຍແປງກັນມື້ໜຶ່ງພຸ້ນແຫຼະນີ້. ເຈົ້າຊິແປງບໍ່ແຫຼະ? ໂອ້ຍ ເງິນຄຳກໍບໍ່ມີ ຊິແປງໄດ້ 200 ຫຼື 300 ພຸ້ນແຫຼະ ແປງລົດຖີບນີ້. ເອົ້າ ພໍ່ແມ່ພີ່ນ້ອງວ່າແພງຫຼືມີແພງນີ້? ເອົາແພງເດ້ຂ້ອຍ. ແປງຄໍມັນຊື່ນີ້ 300 ບາດໂລດໄດ໋. ກໍມີແພງເດ້ສ່ຳນີ້ 300. ເຈົ້າວ່າແລ້ວ. ຂໍໃຫ້ບໍ່ມີ ເຈົ້າຢ່າຂີ່ໄປເສີ ເຈົ້າຂີ່ກໍມີເປັນ. ເຈົ້າຂີ່ເປັນບໍ່? ນີ້ ເຈົ້າໄມ່ໄດ້ຂີ່ ແປງໃຫ້ເບິດນີ້. ກໍບໍ່ມີ ແປງແນວໃດ? ແປງເອງ. ພໍ່ໃຫຍ່ເກິ່ງກໍແປງເປັນ. ແລ້ວແຕ່ ເຂົາບໍ່ໄດ້ຂີ່ເດີ. ຂອງໂທລະສັບຢູ່ ເຂົາຢາກໄດ້. ຢາກໄດ້ໂທລະສັບໄປແຫຼະ. ແຍ່ໄຂ່ມົດແດງເດ້ຫາຍ. ໂອ້ຍ 400,000 ນີ້ເນາະ. ພອນວິໄລຍັງຫາຍໄດ້. ໂທລະສັບຫັ້ນ. ນີ້ກໍໂທຫາພອນວິໄລ. ແມ່ນແຫຼະ ໂທຫາພີ່ຫານ້ອງຫັ້ນແຫຼະ. ມີໂທລະສັບທີ່ໂທກັນ ມັນກໍຕິດຕໍ່ກັນຍາກເນາະ. ມັນຍາກ. ແມ່ນໆໆ ເນາະ. ອັນນີ້ກໍເປັນຄວາມຄິດທີ່ດີມາກເນາະ. ເອົ້າ ທຸກຄົນ ຂ້ອຍຢ້ານຄືກັນ. ໄປຢາມເພິ່ນເດີ. ຫາເຈົ້ານີ້ຂ້ອຍ ເຈົ້າເວົ້າຂ້ອຍ ອັນນີ້ເວົ້າສູ່ຟັງຊື່ໆ ອັນນີ້. ຜູ້ເພິ່ນກຳລັງເຮັດອັນນັ້ນຢູ່ທຸກຄົນ. ເບິ່ງໆ ໄປຫາເພິ່ນກ່ອນ. ຊິຈັກຕໍ່ເນາະ ຈັກຕໍ່ ເພິ່ນວ່າຊິເຮັດກະບອງໃຫ້ແມ່ໄປເລາະຂາຍ ແມ່ຈະໄດ້ໂທລະສັບວ່າຊັ້ນ. ເນາະ ໃສ່ຕິບເຂົ້າບໍ່ນີ້ຮະ? ເຮັດກະບອງໄວ້ໃຫ້ແມ່ເລາະຂາຍເນາະ. ແມ່ຈະໄດ້ໂທລະສັບເດ້ຊະ. ເພິ່ນວ່າມີ ອັນ ສາວລອຍວ່າຈະໄດ້ໂທລະສັບວ່າຊັ້ນ. ພໍ່ໃຫຍ່ເກິ່ງກໍຊິຈັກຕໍ່ສານອັນ ສານຕິບເຂົ້າ ສານຕິບເຂົ້າ ແລ້ວກໍໄປເລາະຂາຍເນາະ. ຕິບເຂົ້າມາແຕ່ໃສເດ? ຂ້ອຍວ່າກະບອກ ໜ່ວຍລະ 50 ແສນຜູ້ໃດ? ໜ່ວຍນ້ອຍກໍໜ່ວຍລະ 60 ແລ້ວ. ນັ້ນ ກໍແມ່ນແບບນີ້. ເຮັດແລ້ວຊະພໍ່ໃຫຍ່ເກິ່ງ ແມ່ເຈົ້າວ່າຈະໄດ້ໂທລະສັບເດ້ຫະ. ເພິ່ນເຮັດອັນຕິບເຂົ້າຕິບໃຫຍ່ນີ້ 15 ໜ່ວຍກໍໄດ້ລະ ໂທລະສັບເຄື່ອງ ໂທລະສັບເຄື່ອງໜຶ່ງເນາະ. ແມ່ນເດ້ ລ້ານກວ່ານີ້ ລ້ານຫ້າ. ສ່ຳສີລິນແມ່ນບໍ່? ຊິມີບໍ່? ມີ. ບໍ່ເປັນ ບໍ່ເປັນ ເຮັດບໍ່ເປັນ ເຮັດບໍ່ເປັນນະ. ເອົາ ໃນຄວາມຄິດຂອງພໍ່ໃຫຍ່ເກິ່ງ ແມ່ເຈົ້າຈະໄດ້ໂທລະສັບ ເຈົ້າຊິເຮັດແນວໃດ? ໃຜຮູ້ຈັກເລີຍ. ຮະ? ເຮົາກໍບໍ່ຈັກລາຍທີ່ຫາ. ວ່າແລ້ວເນາະ ພໍ່ໃຫຍ່ເກິ່ງວ່າແລ້ວ ພໍ່ໃຫຍ່ເກິ່ງວ່າຊິຊື້ໃຫ້ຢູ່ບໍ່ ຫຼືວ່າຈັ່ງໃດ? ເຮົາບໍ່ມີເງິນ. ສົມມຸດວ່າຄັນມີເງິນເດ້? ຄັນມີເງິນກໍຊື້ໃຫ້ຢູ່. ບໍ່ມີເງິນຊິເອົາຫຍັງມາຊື້? ຊິຊື້ໃຫ້ແມ່ຫຼິ້ນຢູ່ບໍ່? ຄັນມີເງິນ. ອັນນີ້ມັນບໍ່ມີເງິນຊິເອົາຫຍັງມາຊື້? ຄັນມີເງິນນີ້ຊື້ໃຫ້ແມ່ຢູ່ເນາະ. ອັນນີ້ມັນບໍ່ມີ ຊິເອົາຫຍັງມາຊື້? ໄດ້ຍິນແລ້ວຕິ ສາວລອຍ ປານນີ້? ໄດ້ຍິນຢູ່. ຢ່າມາບອກໃຫ້ແມ່ ແມ່ໃຫຍ່ໄຂ່ມົດແດງ ເພິ່ນຊິເກິ່ງ. ໂອ້ຍ ຍັງບໍ່ໄດ້ ກໍແຮງບໍ່ໄດ້ 10,000 20,000 ກີບ. ພໍໄດ້ຊື້ຂະໜົມໃຫ້ລູກ. ເດັກນ້ອຍກໍຢາກຂະໜົມ. ເອົ້າ ວ່າສ່ຳນີ້ແຫຼະທຸກຄົນເດ້ ກໍລໍເບິ່ງ ລໍຕິດຕາມນຳກັນ ເພິ່ນຊິເຮັດເພິ່ນເລີຍອັນນີ້ນຳກັນເນາະ. ແຕ່ວ່າຊິຈັກຕໍ່ແມ່ນບໍ່ໂຕນີ້ຮະ? ຈັກຕໍ່. ເອົາ ລໍເບິ່ງນຳກັນພີ່ນ້ອງເອີຍ. ຫໍ່ກະບອງ. ຫໍ່ກະບອງເນາະ ວ່າສາວລອຍໄປຫາເລາະຂາຍພຸ້ນແຫຼະ. ໄດ້ຕະບອງ ໄປຫາຕະບອງກໍບໍ່ໄດ້. ໄດ້ແລ້ວ ເຈົ້າບໍ່ໄດ້ອອກແຕ່ເຮືອນ ໄດ້ຈັກເທື່ອ ເຈົ້າກໍອອກແຕ່ເຮືອນດູ. ເອົາ ຫາແຖວນີ້ກໍບໍ່ໄດ້. ເບິ່ງໄອ້ພອນວິໄລລາວໄປຜູ້ຮອດບ້ານໂຄກຫຼໍ່ນາບົງຜູ້ ເຈົ້າບໍ່ໄດ້ອອກແຕ່ເຮືອນເນາະ ພໍ່ໃຫຍ່ເກິ່ງ. ໂອ້ຍ ຮະ ເຈົ້າຫາເລາະແຕ່ແຖວກົກວິກ ມັນຊິມີກົກຂີ້ກະບອງ. ແມ່ນໄດ້. ພຸ້ນ ຢູ່ນາພໍ່ເສີມກໍບໍ່ໄດ້. ພໍ່ເສີມມັນຊິມີບໍ່ແຖວນັ້ນ? ມັນກໍບໍ່ມີຄືກັນຫັ້ນແຫຼະ. ກົກມັນນ້ອຍແຖວນັ້ນ. ໂອ້ຍ ພຸ້ນ ມັນຕ້ອງໄປແຖວນາບົງໂຄກຫຼໍ່ພຸ້ນແຫຼະ. ເຫັນບໍ່ ໄອ້ພອນວິໄລໄປ ໄປຜູ້ດຽວ ພະຍາມແລ້ວຜູ້ຍິງ ຊວນໄອ້ພອນວິໄລເປັນໝູ່. ຢາກໄປ ໄປແລ້ວ ມັນບໍ່ມີລູກນ້ອຍອັນນີ້. ນ້ອຍເຮັດໄດ້. ບໍ່ຄິດສົງສານບໍ່? ບໍ່ແລ້ວ ນ້ອງຫາເອົາເອງແຫຼະ. ພໍ່ໃຫຍ່ເກິ່ງແຫຼະ ພໍ່ໃຫຍ່ໄຂ່ມົດແດງຂາຍເນາະ ພໍ່ໃຫຍ່ເກິ່ງເນາະ. ຈະຊື້ຂະໜົມໃຫ້ລູກອີກບໍ່? ພໍໄດ້. ຈະໄດ້ໂທລະສັບ ນັ້ນ ເງິນ ຈະໄດ້ໂທລະສັບຢູ່ມີເປັນແລ້ວແມ່ຈັກນີ້ເນາະ. ເພິ່ນເຫັນໄອ້ພອນວິໄລໄດ້ເນາະ. ໄອ້ພອນວິໄລລາວຂະຫຍັນໄດ໋ ລາວຫາຊື້ເອງແມ່ຈັກນະ. ບໍ່ຮູ້ແລ້ວ ຕອນນັ້ນ ສົງໄສຢູ່. ໂອ້ຍ FC ກໍຈັກຊິເອົາມາໃສເນາະ ເພື່ອຊິຫາເງິນໄດ້ຍາກປານໃດ FC ກໍໄດ້. ເນາະ ມັນເພງ. ອັນນີ້ແຫຼະທຸກຄົນເດ້ເນາະ ດຽວວິດີໂອໜ້າພົບກັນໃໝ່ເດີ. ດຽວເຮົາກໍອຳລາພາຈາກກ່ອນເນາະ ກັບກ່ອນທຸກຄົນເດ້. ກໍຄືເຮົາມາມື້ນີ້ກະຮູ້ຈັກອັນແຫຼະເນາະ ລຽວໆ ບໍ່ໄດ້ມີອີ່ຫຍັງມາກມາຍເນາະ ໃຜຊິວ່າຈັ່ງໃດກໍວ່າທຸກຄົນເດ້ ເນາະ. ໄປ ກັບກ່ອນເດີພີ່ນ້ອງເດີ ທຸກຄົນທຸກທ່ານ ຂອບໃຈຂອບຄຸນທີ່ຮັບຊົມ ແລະ ໃຫ້ກຳລັງໃຈພໍ່ແມ່ພີ່ນ້ອງເອີຍເນາະ. ບ່າວບາງກະບໍ່ມີບ່ອນໄປຖ່າຍຄລິບດອກ ກໍເລີຍວ່າ ແວະເຮົາມາຖ່າຍຄລິບນີ້ ແລ້ວກະເບິ່ງມື້ໜ້າກ່ອນ ຄັນມີໂອກາດກໍຊິໄປບ້ານຊາຍຟ້າແດ່ ພໍ່ແມ່ພີ່ນ້ອງເອີຍ. ບ່າວຫວ່າງກໍບໍ່ຄ່ອຍໄດ້ໄປທາງໃດນະ. ລໍຕິດຕາມຕອນຕໍ່ໄປເດີພີ່ນ້ອງເດີ.